ເຈົ້າ ສະບາຍດີເຈົ້າຄ່ະ ສະບາຍດີຕອນສາຍໆຈັກໜ້ອຍນະເຈົ້າຄ່ະ ຄະນະການນຳຂັນເມືອງທັງສອງເມືອງຂອງເຮົາເນາະ ມາວັດພີ່ນ້ອງ ພາຄຸນແມ່ມາ ແລ້ວກໍເຂົາເຈົ້າຊິເປີດງານ ເປີດງານ ເປີດເສັ້ນທາງນະພີ່ນ້ອງ ເສັ້ນທາງທີ່ເຮັດໃໝ່ເນາະ ເພື່ອເປັນກຽດ ແລະ ກຳລັງໃຈທີ່ພວກທ່ານໄດ້ຍາດແຍ່ງ ນີ້ແຫຼະວັດພີ່ນ້ອງ ວັດເນາະ ວັດຕິດກັບເສັ້ນທາງ ເສັ້ນທາງກັບໝ່ອງນີ້ນະ ຈັ່ງໃດກໍຕາມ ສຳລັບ ຕອນນີ້ເຂົາເຈົ້າກຳລັງຊິຕິດ ກຳລັງຊິເປີດເສັ້ນທາງພີ່ນ້ອງ ໄດ້ພ້ອມພຽງຮຽງໜ້າ ກໍພ້ອມດ້ວຍອຳນາດການປົກຄອງທຸກ ກຳລັງຊິເປີດງານພີ່ນ້ອງ ເປີດງານເສັ້ນທາງນີ້ແຫຼະພີ່ນ້ອງ ເສັ້ນທາງທີ່ຍື່ນນີ້ແຫຼະ ໄປວັດທີ່ນາງປະຈຳ ຍາດໂອກາດມາຮ່ວມໃນງານສຳລັບມື້ນີ້ ຊັ້ນຂອງຂວັນເລັກໆນ້ອຍໆ ທີ່ທາງເຈົ້າພາບ ກໍຄືການນຳຂັ້ນບ້ານຂັ້ນກຸ່ມຂອງເຮົາທີ່ຈະມອບໃຫ້ ກະບໍ່ມີຫຍັງຫຼາຍດອກພີ່ນ້ອງເນາະ ມີເພຕາໂລເນາະ ມັນເປັນປະເພນີຮີດຄອງຂອງຄົນລາວເຮົາມາຢ້ຽມຢາມ ພອງທ່າເນາະ ກໍໄດ້ມາຮ່ວມກັນຢ່າງຄັບຄາໜາແໜ້ນເນາະ ດີອົກດີໃຈຫຼາຍ ທັງເຈົ້າ ເວລາ ຫຼືວ່າພິທີຂອງພວກເຮົາກະຍັບຍໍຈໍ້ເຂົ້າ ໃຫ້ແໜ້ນໜາຜາຂ້າງເນາະ ອົບອຸ່ນໄປດ້ວຍຫຼາຍພາກສ່ວນເນາະ ປະກອບສ່ວນນຳກັນເນາະ ບໍ່ວ່າທາງໄຊພູທອງກໍຄືສອງຄອນ ເປັນເມືອງໃກ້ຊິດຕິດແທດເນາະ ເປັນເມືອງພີ່ເມືອງນ້ອງ ອັນນີ້ຄືເຈົ້າເມືອງເດີພີ່ນ້ອງ ເຈົ້າເມືອງສອງຄອນ ເຈົ້າເມືອງສອງຄອນເນາະ ເພິ່ນມາຮ່ວມງານ ເນາະ ຊ່ວຍເຫຼືອຊຶ່ງກັນແລະກັນ ມາຮ່ວມງານເປີດເສັ້ນທາງ ພື້ນຖານໂຄງລ່າງ ຫຼືອື່ນໆເນາະ ຈັ່ງໃດກໍຕາມເດີ ທາງການນຳຂອງເຮົາທ້ອງຖິ່ນກໍມີຄວາມພາກພູມໃຈເປັນພິເສດເນາະ ແລະ ພາກພູມໃຈເປັນຢ່າງຍິ່ງ ທີ່ພວກທ່ານໄດ້ແບ່ງປັນເວລາມາຮ່ວມໃນງານຂອງພວກເຮົາສຳລັບມື້ນີ້ ໃນການມອບພວງມາໄລ ຂອງຂວັນເລັກໆນ້ອຍໆ ຈາກພື້ນຖານທ້ອງຖິ່ນ ຄືຖືວ່າມາແລ້ວເນາະ ທາງພະອາຈານຂອງເຮົາກະກຳລັງມາຮອດເນາະ ຂໍອາລາທະນານິມົນເນາະ ຂ້ານ້ອຍເນາະ ຂອບຄຸນຄ່ະ ຂໍໃຫ້ລ່ຳໆລວຍໆ ມີໂຮງທານອັນເຂົ້າຈີ່ພີ່ນ້ອງ ໂຮງທານເຂົ້າຈີ່ນະຄະ ຮອງເຈົ້າເມືອງເມືອງສອງຄອນກໍເປັນກຽດເຂົ້າຮ່ວມ ວັດແຫ່ງນີ້ພີ່ນ້ອງ ຫັງກະສ້າງ ກໍເປັນກຽດເຂົ້າຮ່ວມ ຫັງກະສ້າງສາລາແລ້ວເດ້ນະ ສາລາທີ່ສ້າງນະ ທ່ານແກ້ວສົມສັກ ເຂົາເຈົ້າຊິມາເຮັດເພນຢູ່ນີ້ເນາະ ພັກເມືອງ ຫົວໜ້າຫ້ອງການການເງິນເມືອງກໍເປັນກຽດເຂົ້າຮ່ວມ ທ່ານນາງເຄືອຄຳ ໄຊຍະວົງ ກຳມະການປະຈຳພັກເມືອງກໍເປັນກຽດເຂົ້າຮ່ວມ ທ່ານພັນໂທ ຄຳສອນ ວໍລະທຳນຽມ ກຳມະການພັກເມືອງ ຫົວໜ້າກອງບັນຊາການທະຫານເມືອງສອງຄອນກໍເປັນກຽດເຂົ້າຮ່ວມ ທ່ານສຸກັນ ບຸດຕະລັງສີ ກຳມະການພັກ ເມືອງ ເປັນໂຮງທານເຂົ້າຈີ່ເນາະ ໂຮງທານເຂົ້າຈີ່ ສຶກສາກິລາເມືອງໄຊພູທອງ ນີ້ພາພີ່ນ້ອງເລາະເນາະຈ້າ ແລະກະບັນດາທ່ານຫົວໜ້າຫ້ອງການ ຮອງຫົວໜ້າຫ້ອງການອ້ອມຂ້າງເມືອງ ທັງສອງເມືອງກໍເປັນກຽດເຂົ້າຮ່ວມ ແລະນອກຈາກນີ້ກໍຍັງມີອົງການຈັດຕັ້ງ ມັນເປີດງານເນາະ ເປີດງານ ອັນ ມອບໃບຍ້ອງຍໍ ໃບສັນລະເສີນເນາະ ສຳລັບຄົນທີ່ມີຜົນງານ ພີ່ນ້ອງ ສ້າງຄວາມດີນະຈ້າ. ຕັງ ສຸມັງຄະລັງ ສຸພະຄະຕັງ ສຸໂຫທິຕັງ ສຸຂະໂນ ສຸມຸຫຸໂຕ ຍະ ສຸນີທັງ ພົມມະຈາລິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະວາ ລະລະພັນທັນເຕ ປະທັກຂິເນ ສາທຸ. ຈະເລີນພອນ ເຊີນທາງທ່ານຮອງເຈົ້າເມືອງສອງຕົວເມືອງໄດ້ໃຫ້ກຽດຕາດແຜ່ນຜ້າຢ່າງເປັນທາງການ ຂໍຖືເປັນກຽດ ຈະເລີນພອນເຊີນເນາະ. ເອົາ ຂໍອະນຸຍາດຕົບມືຊົມເຊີຍໃຫ້ເພິ່ນແດ່. ສາທຸ. ເອົາ ຖ່າຍຮູບລວມເນາະ ຮອງເຈົ້າເມືອງຖ່າຍຮູບລວມບັດນີ້ເນາະ. ເອົາ ຖ່າຍຮູບລວມ ໄດ້ແລ້ວ ຫ້ອງນີ້ເອົາມາໄວ້ທາງດ້ານໜ້າເນາະ ຈະງາມສຸດເນາະ. ສາທຸອີກ. ບາດນີ້ອະນຸຍາດການນຳມັນເອົາຂອງມາທາງດ້ານໜ້າເນາະ ມັນຊິງາມເນາະ. ເອົາທາງດ້ານໜ້າເນາະ. ເຊີນເອົາມາທາງດ້ານໜ້າເນາະ. ທາງດ້ານໜ້າລະແມ່ນເຮົາຈະຢູ່ໃນອັນລຽນກັນແລ້ວເນາະ. ມັນກໍໄລຍະທາງໄປມັນສຸດອີກໜ້ອຍໜຶ່ງຫັ້ນນະ. ໜຶ່ງ ສອງ ສາມ ສາທຸ. ຕໍ່ໄປຈະເລີນພອນເຊີນທາງທ່ານ ດຣ. ຄຳພັນ ລະທ່ານເຈົ້າເມືອງໄດ້ໃຫ້ກຽດລັ່ນຂອງສາມເທື່ອເນາະ ສາມບາດ. ໜຶ່ງ ສອງ ສາມ. ອະນຸຍາດເຈົ້າເມືອງຊົມເຊີຍແດ່. ເຊີນກຽດຈະເລີນພອນທ່ານ ພົມມາ ຊົງວິໄລ ຮອງເລຂາພັກເມືອງ ຮອງເຈົ້າເມືອງໄຊພູທອງ ໄດ້ໃຫ້ກຽດລັ່ນຂອງເນາະ ສາມເທື່ອ. ໜຶ່ງ ສອງ ສາມ ເກົ້າເນາະ. ສາທຸ. ເອົາ ຖ່າຍຮູບເລີຍບາດນີ້. ເອົາ ຖ່າຍຮູບລວມກັນເນາະ. ເອົາ ໝົດຍານາງກັນໄປເລີຍ ເອົາເລີຍທາງດ້ານໜ້າເລີຍເນາະ. ເປັນພິທີເປີດງານລຽບຮ້ອຍນະພີ່ນ້ອງ. ຫຼັງຈາກນີ້ກໍຊິ ເຂົາເຈົ້າກໍຈະໄປຍໍເຂົ້າ ຍໍເຂົ້າຍໍນ້ຳ ສັນເພນຍາຄູເຈົ້າ. ຕຽມຕົ້ນຜ້າປ່າບໍ່ນີ້? ລາດບໍ່ ເຮັດໃດ? ຖ້າລາດບໍ່ ເຮັດໃດ? ໄປແຫ່ພຸ້ນແຫຼະ. ເຊິ່ງກັນແລະກັນ ໄດ້ສະຫຼະໃຫ້ທາງເຮືອນເຮົາ. ນີ້ຄືຕົ້ນຜ້າປ່ານະ ຊິໄປຕຽມແຫ່ຢູ່ບ້ານພຸ້ນມາ. ສອງລະດູ ບໍ່ມີຂົວນະພີ່ນ້ອງເນາະ. ມີແຕ່ທໍ່ນ້ອຍໆໜຶ່ງ ຍາມຝົນກໍໄປໄດ້ ຍາມແລ້ງກໍໄປໄດ້. ລາຍໄດ້ກໍສົມທົບທຶນສ້າງນີ້ແຫຼະພີ່ນ້ອງ ສ້າງນີ້ແຫຼະ ສ້າງວັດນີ້ນະ. ແຕ່ເສັ້ນທາງດັ່ງກ່າວນີ້ຖືວ່າກໍ່ສ້າງດ້ວຍຄວາມມານະອົດທົນ ແລະ ພ້ອມພຽງຂອງພໍ່ແມ່ປະຊາຊົນ ແລະ ການນຳຂອງເຮົາສູ່ຊົນ ກໍຊິເກີດຂຶ້ນມາໄດ້. ຍາຍລຸນໄດ້ມາ ສະພາບແວດລ້ອມຕົວຈິງ ຈະເກີດຂຶ້ນມາໄດ້. ແຕ່ກ່ອນກໍຖືວ່າພໍ່ແມ່ເພິ່ນກໍຍາກ ພາເຮັດພາທຳກັນເນາະ. ເພາະວ່າເສັ້ນທາງເຮົານີ້ຖືວ່າບໍ່ແມ່ນຊິເກີດມາໄດ້ງ່າຍໆເນາະ. ເກີດຂຶ້ນມາດ້ວຍຄວາມເສຍສະຫຼະ ການຕັດສິນໃຈຂອງການນຳ ພາຍໃຕ້ການ ຍາຍລວຍ ຍາຍລວຍນັ່ງໃຫ້ຊີມອນມາສົ່ງ. ສົ້ມຕຳ ສົ້ມຕຳຈ້າ. ເຊີນທ່ຽວເຊີນຊົມເດີ ທາງອ້າຍໃຫຍ່ສຳພັນກໍມາຄືກັນເນາະ ທາງທີ່ຫາຈາກອະດີດການນຳຂອງເມືອງຂອງເຮົາຄືກັນເນາະ ກໍໄດ້. ເອົາ ອັນມັນບໍ່ຊື່ນີ້ຖືວ່າບໍ່ໃຫ້ຕີ ບໍ່ໃຫ້ຕີທາງອັນໂຍທາເມືອງ. ແຕ່ວ່າກໍມັນເປັນຈັ່ງໃດລະ ກ້ອງເກົ່າບໍ່ ຈັກຊື່ປານໃດ. ເອົາ ຈັ່ງໃດກໍຕາມທ່ຽວໄດ້ເນາະພີ່ນ້ອງເນາະ ໄປມາຫາສູ່ຄ້າຂາຍໄດ້. ເພາະວ່າຍັງຊິມີຜ້າປ່າສາມັກຄີອື່ນແຫ່ມາອີກເດີ. ຕາມມາກັບຜົວນະຈ້າ ນຶກວ່າຊິຖ້າຢູ່ເຮືອນ ແລ້ວຈັກໜ້ອຍຂຶ້ນໄປພຸ້ນ ເຂົາສັນເພນແລ້ວຈະຂຶ້ນພຸ້ນ. ນາງເຖົ້ານາງຂ້າມໄປແລ້ວມຸ ໃສ່ແດ່ ຕໍ່ຍອດ ຕໍ່ຍອດ ຕໍ່ຍອດຈ້າ ຕໍ່ຍອດ ຕໍ່ຍອດ ອີກໜ້ອຍເກີດຊາດໜ້າຊິໄດ້ເປັນກະເທີຍອີກ. ອັນຄົນງາມ ມາໃຫ້ເອື້ອຍນະ ຄົນງາມຈ້າ. ເອົາມາລະ ເອົາຫຍັງລະບາດ ເອົາບໍ່ໄດ້ຊິເອົາມາລະ ໝູ່ທ່ານບ່າວວ່າຊັ້ນ. ໃນນີ້ເຂົາບອກວ່າມີບາໄດ້ເນາະ ແມ່ນບໍ່? ກໍໄດ້ ແລ້ວກໍບົນເດືອນ ໃຫ້ 200 ພອກລະບົນໄວ້ອີກ ຈະລະບົນຫຍັງ ມັນກໍບໍ່ຮູ້ນຳເພິ່ນ. ເຮົາຊິມາບັນບົນຫຍັງເຮີ້ຍ ເມື່ອວານມີຄົນຊວນ. ບົນເອົາຫົວຈັກສີ່ຫ້າຄົນຄືເຂົາເຈົ້ານັ້ນຍັງໄດ້ ເນາະ. ມາຕະຫຼອດ ເຄີຍມີມາເຮົາບໍ່ ເຮົາບໍ່ໄດ້ໃຫ້. ເອົາສຽງສູງເພິ່ນວ່າ ນັ້ນເດ້ ເວົ້ານຳອີກແລ້ວ. ອັນນີ້ສຽງກັບຜູ້ຢູ່. ນີ້ ລິບລົງລຸ່ມຊ້ຳ. ນີ້ແຫຼະພີ່ນ້ອງ ລົດແຫ່ນີ້ແຫຼະ ຊິ ຂໍອະນຸຍາດ ອອກຈາກນີ້ແລ້ວກໍຊິໄປຈຶ້ງຢູ່ໜ້າບ້ານນາງ ແລ້ວກໍຄ່ອຍແຫ່ລົງມາເນາະ. ນີ້ແຫຼະ ລົດ All New ລົດແຫ່. ທາງນີ້ຈະເປັນໝ່ອງເຮັດກິນນະພີ່ນ້ອງ ໝ່ອງເຮັດກັບເຂົ້າກັບນ້ຳ ໝ່ອງ ນຳປະຈຳນີ້ບໍ່ເຮີ້ຍ? ກຳລັງຄົວກິນ ພີ່ນ້ອງ ກຳລັງເຮັດກິນ. ຍາຍລື່ນກໍມາຄົວກິນແຕ່ເຊົ້າພຸ້ນພີ່ນ້ອງ. ຍາຍລື່ນ ຍາຍມາ. ອີຫຍັງນັ້ນ ເຂົາເຮັດຫ້ອງນ້ຳບໍ່ນະ? ອໍ ຫ້ອງນ້ຳ. ພວກຂ້າພະເຈົ້າ ອຳນາດການປົກຄອງ ພ້ອມດ້ວຍເຖົ້າແກ່ແນວໂຮມພາຍໃນບ້ານ ຄະນະກຳມະການ ຈຶ່ງຕັດສິນໃຈເອົາບໍລິສັດລົດດຸດ ມີຕຳສົ້ມດ້ວຍບໍ່? ໂອ້ ນາງໂພສີ ຍາມໃດຊິຜູກແຂນກິນດອງເທື່ອຮະ? ຄືເຫັນລົງສະຕໍຣີຢ່າງຫວານຊ່ຳເລີຍ. ລືມບອກເອື້ອຍເດີ. ເອື້ອຍໄປກ່ອນໝູ່ ໄປກ່ອນໝູ່ໂລດເອື້ອຍນະ. 8 ທໍ່ 40 ທັງໝົດ 14 ທໍ່ ລວມມູນລະຄ່າ 8,050,000 ກີບ. ລວມມູນລະຄ່າທັງໝົດການກໍ່ສ້າງໃນຄັ້ງນີ້ 208,950,000 ກີບ ສະເລ່ຍເປັນເງິນບາດ 200,000 ຍັງຜູ້ໃຫຍ່ສົມຂາຂອງຊາວບ້ານນາຫ້ວຍຕັນ ກຸ່ມນາຫົວຄຳ ກຸ່ມໂສກ ນີ້ແຫຼະພີ່ນ້ອງ ບໍລິເວນວັດກໍປະມານນີ້ແຫຼະ ກໍບໍ່ໄດ້ກວ້າງດອກ. ຊອກຫາແຫຼ່ງເງິນລາຍຮັບ ຈຶ່ງຈັດງານສຳປະທານຂຶ້ນໜຶ່ງປາງ ທ້າວຈະເລີນໄຊ ເປັນເງິນທັງໝົດ ຄຸນແມ່ກໍຢູ່ທາງໃນພຸ້ນລະ ມາສົ່ງຄຸນແມ່ເລີຍ. ກີບ. ດັ່ງນັ້ນ ເງິນຈຳນວນແມ່ນໄດ້ຈ່າຍໝົດແລ້ວ ແຕ່ຍັງ ທາງນີ້ກຳລັງເປີດງານກັນຢູ່ພີ່ນ້ອງ ຄືຕອນນີ້ 42,048,000 ກີບເນາະ. ຊັ້ນຖືວ່າລຳດັບຕໍ່ໄປ ຖືວ່າໄດ້ມອບເສັ້ນທາງນີ້ໃຫ້ແກ່ການນຳຂັ້ນເມືອງ ທັງສອງເມືອງ ໃຫ້ນຳໃຊ້ນັບແຕ່ ກິນເຂົ້າສາມັກຄີ ກິນເຂົ້າສາມັກຄີກໍ ສັງສັນສະຫຼຸບຜົນງານເນາະ. ຫຼັງຈາກແລ້ວນີ້ແລ້ວເນາະ ຮັບປະທານອາຫານແລ້ວກໍແມ່ນຈະມີການພິທີແຫ່ຜ້າປ່າສາມັກຄີອີກເທື່ອໜຶ່ງ. ກິນແລ້ວກໍຊິໄດ້ແຫ່ຜ້າປ່າລົງມາພີ່ນ້ອງ. ກໍ່ສ້າງເສັ້ນທາງທີ່ຍັງບໍ່ທັນສຳເລັດນີ້ເນາະ ຖືວ່າບໍ່ທັນພໍນີ້ເນາະ. ເພາະວ່າທຶນຮອນໃນການກໍ່ສ້າງນີ້ກໍຖືວ່າມີຫຼາຍ ພໍ່ແມ່ອ້າຍນ້ອງອອກຕົນຍາດໂຍມເນາະ ນັກທຸລະກິດການຄ້າຕ່າງໆ ຈະມາຕໍ່ຍອດຕື່ມອີກກະບໍ່ເປັນຫຍັງເນາະ ສະແດງຄວາມຂອບໃຈອີກເທື່ອໜຶ່ງເດີ. ເອົາ ເບິ່ງໆເດີ ອ້າຍນ້ອງເຮົາ ພາເຂົ້າພາປ່າໃຫ້ມັນທົ່ວມັນເຖິງເນາະ ແລ້ວກະເຊີນເດີບັນດາ ຊຶ່ງເນາະ ມື້ນີ້ເຫັນທ່ານການນຳເນາະ ທັງສອງເມືອງໄດ້ມາເປັນສິລິມົງຄົນ. ປີທີ່ຜ່ານມາຢາກໄດ້ ຢາກໄດ້ ແຕ່ກໍບໍ່ເກີດຂຶ້ນຈັກເທື່ອເນາະ. ໄດ້ເກີດຂຶ້ນແລ້ວເນາະ ໄດ້ນຳໃຊ້ແລ້ວ ແຕ່ວ່າທຶນຮອນກໍຍັງບໍ່ຂາດ ຍັງຂາດຈຳນວນຍາເນາະ ກໍຊິຂຸດຄືນສູ່ຊົມໄປຕໍ່ອີກເນາະ. ເພິ່ນກໍເຈົ້າຂອງລົດເພິ່ນເນາະ ເພິ່ນກໍໃຫ້ຕິດໃຫ້ຄ້າງ ເພິ່ນວ່າບໍ່ເປັນຫຍັງ ກໍບໍ່ເປັນຫຍັງ ຄືວ່າຊຸດນີ້ເຮົາຊິຢຸດໄວ້ຕົວນີ້ເນາະ. ນີ້ແຫຼະພີ່ນ້ອງ ລົດແຫ່ທີ່ຈະຂຶ້ນໄປແຫ່ລົງມາເນາະ. ເງິນຄຳສ່ວນໂຕເນາະ ມາໃສ່ສ່ວນລວມ ນີ້ກໍ 20,000 ບາດ ອັນນີ້ກໍຂໍຊົມເຊີຍອີກບາດໜຶ່ງເນາະ. ທາງເສຍຕິດເຈກຸ້ງເນາະ ຂໍໃຫ້ບຸນຄ້ຳນຳສູ່ ໃຫ້ບຸນຄ້ຳນຳຕອງເດີເນາະ ໃຫ້ຄ້າຂາຍຍືນຍາວເນາະ ຂໍໃຫ້ຂຶ້ນໃຫ້ເກີດ ໃຫ້ມີກຳໄລເນາະ. ອີກເທື່ອໜຶ່ງກໍສຳລັບຫຼາຍໆເສຍ ຫຼາຍໆເຮືອເນາະ ທີ່ບໍ່ໄດ້ມາຮ່ວມ ຫຼືວ່າທີ່ມາຮ່ວມໃນຄັ້ງນີ້ ກໍຂໍຂອບໃຈອີກເທື່ອໜຶ່ງເນາະ. ສຳລັບຂ້າພະເຈົ້າ ທາງຄອບຄົວເນາະ ອີກຄັ້ງໜຶ່ງເນາະ ເປັນສະພານບຸນເນາະ ຫຼືວ່າເປັນໜຶ່ງເນາະ ທີ່ໄດ້ ມາຕັ້ງນະແມ່ເອີຍ ຫົວແຈກຍັງບໍ່ໄດ້ຈັກຕີ ຍັງບໍ່ໄດ້ສາມຈານນະ ແຊວໃສ່ ຕຳບັກຫຸ່ງນະ ແມ່ຄ້າຂາຍຕຳບັກຫຸ່ງຄືໜີ ທາງເຄື່ອງລົດແຫ່ນະໄປເດີເຮີ້ຍ ແຂ່ງໄປ ໄປຕຽມບໍ່? ຍໍແນວກິນຈ້າ ຍໍແນວກິນ. ຕົ້ມ ຕົ້ມ ທັງຄູ່ ເງິນສ່ວນໂຕໃຫ້ເນາະ ຂອງຂ້າພະເຈົ້າເອງເນາະ ຄອບຄົວຂ້າພະເຈົ້າເນາະ ເປັນມູນລະຄ່າ 5,000 ບາດເນາະ ອັນນີ້ກໍບໍ່ໄດ້ກ່ຽວກັບຂອງສ່ວນລວມເນາະ ອັນນີ້ກໍຕ້ອງ ໃສ່ໂລດ ໃສ່ໂລດຕອນນີ້ນະ ຕິດອົກຕິດໃຈເນາະ ໃຫ້ທາງບ້ານນຳກ່ອນ ເປັນຈັ່ງໃດເຮົາຊິຈະເລີນບໍ່ ຊິຈະເລີນ ເພາະວ່າໃນວັນທີ່ເຮົາໄດ້ເປັນສູງເນາະ. ເຄື່ອງສຽງ ນ້ອງປາຕີ້ເນາະ ທາງນ້ອງລາວ ທີ່ເຮັດໃຫ້ຄອບຄົວໄດ້ມາຊ່ອຍເນາະ ກິນເຂົ້າແລ້ວກໍຊິໄດ້ເມືອຕຽມງານ ຕຽມກ່ອນເນາະ. ພີ່ນ້ອງຈ້າ ມານີ້ລາໄປຈາກກັນເດີຈ້າ ຂອບຄຸນທຸກຄອມເມັນ ຂອບຄຸນທຸກກຳລັງໃຈຈ້າ ຂອບຄຸນຫຼາຍໆ ເບິດສຸຂຸສຸຄົນເດີຈ້າ ໂດຍ ສະບາຍດີເຈົ້າ.